ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ຮອງຫົວໜ້າຄະນະຊີ້ນຳສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ປີ 2025 ຂັ້ນແຂວງ ໄດ້ຖະແຫຼງຕໍ່ສື່ມວນຊົນແຂວງໃນຕອນເຊົ້າຂອງວັນທີ 17 ພະຈິກ 2025 ໃຫ້ຮູ້ວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ແມ່ນການສຳຫຼວດທີ່ກວມລວມທຸກໆຄົວເຮືອນ ແລະ ພົນລະເມືອງທີ່ດຳລົງຊີວິດໃນຂອບເຂດແຂວງບໍລິຄຳໄຊ ກໍຄືການປະຕິບັດຕາມຂໍ້ຕົກລົງຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມກັນທົ່ວປະເທດ. ຈຸດປະສົງເພື່ອເກັບກຳຂໍ້ມູນທາງດ້ານພົນລະເມືອງ ແລະ ສະພາບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ຮັບໃຊ້ໃຫ້ແກ່ການປະເມີນແຜນພັດທະນາເສດຖະກິດສັງຄົມຂອງແຂວງ, ປະເມີນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ການກຳນົດຍຸດທະສາດການພັດທະນາຊັບພະຍາກອນມະນຸດ ແລະ ແຜນນະໂຍບາຍດ້ານພົນລະເມືອງ, ເປັນບ່ອນອີງໃຫ້ແກ່ການປັບປຸງວຽກງານການຄຸ້ມຄອງພົນລະເມືອງໃນອະນາຄົດ. ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນ, ຄະນະຊີ້ນຳຂັ້ນແຂວງ, ຄະນະຊີ້ນຳຂັ້ນເມືອງ, ບັນດາອົງການຈັດຕັ້ງລັດ, ພາກເອກະຊົນ, ອຳນາດການປົກຄອງແຕ່ລະຂັ້ນ, ນັກເດີນສຳຫຼວດ, ນັກກວດກາ ຕະຫຼອດເຖິງປະຊາຊົນລາວບັນດາເຜົ່າ ທຸກຊັ້ນຄົນໃນສັງຄົມ ໃນຂອບເຂດທົ່ວແຂວງບໍລິຄຳໄຊ ຈົ່ງໄດ້ຖືເປັນພັນທະໃຫ້ການຮ່ວມມື ແລະ ປະກອບສ່ວນຢ່າງຕັ້ງໜ້າ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ມີຄວາມສຳຄັນຫຼາຍ ຢູ່ໃນທ່າມກາງໄລຍະເລີ່ມຕົ້ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຄັ້ງທີ 6 ປີ 2026 ຫາ 2030 ຂອງແຂວງບໍລິຄຳໄຊ ເປັນບ່ອນອີງໃຫ້ແກ່ແຂວງໃນການກຳນົດນະໂຍບາຍ ແລະ ແຜນພັດທະນາການສຶກສາ, ສາທາລະນະສຸກ, ຊາວໜຸ່ມ, ແມ່ຍິງ, ເດັກນ້ອຍ, ຄົນພິການ, ການສ້າງວຽກເຮັດງານທຳ ແລະ ຮັບປະກັນດ້ານປະຊາກອນ. ຕາງໜ້າໃຫ້ການນຳຂອງແຂວງ ຂໍຖືໂອກາດນີ້ຮຽກຮ້ອງມາຍັງທຸກພາກສ່ວນ, ຄະນະຊີ້ນຳຂອງແຂວງ, ຄະນະຊີ້ນຳຂອງເມືອງ, ບັນດາອົງການຈັດຕັ້ງລັດ, ເອກະຊົນ, ອຳນາດການປົກຄອງແຕ່ລະຂັ້ນ, ນັກເດີນສຳຫຼວດ, ນັກກວດກາ, ຕະຫຼອດເຖິງປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ທຸກຊັ້ນຄົນໃນສັງຄົມ ຈົ່ງໄດ້ຖືເປັນພັນທະໃຫ້ການຮ່ວມມື ແລະ ປະກອບສ່ວນຢ່າງຕັ້ງໜ້າ. ຮອດປັດຈຸບັນໄດ້ດຳເນີນການເກັບກຳຂໍ້ມູນຢູ່ພາກສະໜາມໃນຂອບເຂດທົ່ວແຂວງແລ້ວ ເພື່ອຮັບປະກັນເຮັດໃຫ້ເປົ້າໝາຍສຳຫຼວດໃນຄັ້ງນີ້ໄດ້ຖືກຈັດຕັ້ງປະຕິບັດສຳເລັດຕາມແຜນການທີ່ໄດ້ກຳນົດໄວ້, ທັງຮັບປະກັນຄວາມປອດໄພ 100 ສ່ວນ 100. ຂໍສະແດງຄວາມຂອບໃຈມາຍັງການນຳພັກ, ລັດ, ອົງການຈັດຕັ້ງ, ທຸກພາກສ່ວນສັງຄົມທີ່ໄດ້ປະກອບສ່ວນທຶນຮອນເຂົ້າໃນການສຳຫຼວດພົນລະເມືອງໃນຄັ້ງນີ້. ອີກເທື່ອໜຶ່ງ ຂໍຮຽກຮ້ອງມາຍັງປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊທຸກທົ່ວໜ້າ ຈົ່ງສະຫຼະເວລາອັນມີຄ່າຂອງທ່ານ ຖືເປັນພັນທະໃຫ້ການຮ່ວມມືແກ່ນັກເດີນສຳຫຼວດ ແລະ ສະໜອງຂໍ້ມູນທີ່ຖືກຕ້ອງ, ຊັດເຈນ ແລະ ຄົບຖ້ວນໃຫ້ນັກເດີນສຳຫຼວດ.